ສະບາຍດີຍາມແລງໆ. ນີ້ມາຕັດຫຍ້າສວນກ້ວຍ. ນີ້ເປັນສວນກ້ວຍນ້ຳວ້າ. ກ້ວຍນ້ຳວ້າປູກທຳມະຊາດ ໂດຍໄລຍະຫ່າງ 6 ແມັດ. ເປັນແລ້ວແບບຊີ້ເນາະ ໄລຍະຫ່າງຕົ້ນນີ້ 6 ແມັດ ຕົ້ນນີ້ ຕົ້ນພຸ້ນ 6 ແມັດ 6 ແມັດ 5 6 ແມັດ 5 ປາກມ່ວນກໍ 6 ແມັດເນາະ. ເຂົ້າປີທີສາມເນາະ ສວນກ້ວຍໂຕນີ້ 3 ປີນີ້ແຫຼະເນາະ ແຕ່ລະປູກຖືວ່າໄດ້ຂາຍຫຼາຍເທື່ອນະ. ສຳລັບຢູ່ປະເທດເຮົາ ຄືຢູ່ຝັ່ງລາວເຮົາ ເຂົາຈະປູກກ້ວຍແບບຊີ້ເນາະ ເຂົາຈະປູກ ເຂົາເນັ້ນທຳມະຊາດເນາະ ໂດຍບໍ່ໄດ້ອາໄສນ້ຳ ຄືຊ່ວງລະດູຝົນແບບຊີ້ເນາະ ກໍປ່ອຍໃຫ້ທຳມະຊາດເປັນຜູ້ດູແລ ລະດູແລ້ງກໍປ່ອຍໃຫ້ທຳມະຊາດເປັນຜູ້ດູແລເນາະ. ເຂົາເຈົ້າຈະປູກຫ່າງແບບຊີ້ເນາະ ປູກໄລຍະຫ່າງແບບຊີ້ເນາະ ໄລຍະຫ່າງຄື 6 ແມັດ. ອັນນີ້ແມ່ນຊຸມກ້ວຍທີ່ເຮົາບໍ່ໄດ້ອະນາໄມເນາະ ຕົກຮອດເດືອນ 10 ເນາະ ຕຸລາ ແລ້ວແມ່ນເຮົາຈະປະເລີຍ ປະຕຸລາ ພະຈິກ ທັນວາ ມັງກອນ ກຸມພາ ມີນາ ເມສາ ພຶດສະພາ ມິຖຸຍາ ນີ້ມິຖຸນາພຸ້ນ ຕົກເດືອນ 6 ພີ້ຈຶ່ງມາອະນາໄມເນາະ ເພາະວ່າເປັນຊ່ວງລະດູແລ້ງ ແລ້ວກໍປ່ອຍເລີຍ ຕາມທຳມະຊາດເນາະ ກໍບໍ່ໄດ້ຕັດແຕ່ງກິ່ງຫຍັງ ມັນຈະເປັນພຸ່ມແບບຊີ້ເນາະ ນີ້ ມັນຈະມີຫຼາຍໜໍ່ເນາະ ພີ່ນ້ອງເນາະ ນີ້ໜໍ່ຫຼາຍ ເຮົາຈຳເປັນຈະຕ້ອງໄດ້ຕັດອອກ ຕັດແຕ່ງເນາະ ແຕ່ຕັດແຕ່ງບໍ່ຫຼາຍ ເຮົາຈະບໍ່ຈົ່ງຕົ້ນດຽວເນາະ ຄືປະເທດເພື່ອນບ້ານ ຄືຢູ່ຝັ່ງໄທເຮົາ ສ່ວນຫຼາຍເຂົາເຮັດອັນນັ້ນລະ ເຂົາເນັ້ນເປັນປຸ໋ຍເນາະ ເຮັດໃສ່ປຸ໋ຍຢ່າງດຽວຫັ້ນນະ ແລ້ວກໍມີລະບົບນ້ຳ ເຂົາຈະໄວ້ຕົ້ນດຽວເນາະ ກາຍນັ້ນເຂົາຈະຕັດໜໍ່ໝົດ. ຂ້າພະເຈົ້າເຄີຍສຶກສາທາງຢູທູບເນາະ ຕັດອອກໝົດ ແລ້ວກໍໃສ່ປຸ໋ຍໃສ່ນ້ຳເນາະ ອັນນັ້ນເນາະ ແຕ່ເຂົາເຈົ້າຈະປູກຖີ່ເນາະ ໄລຍະ 2 ແມັດຄູນ 3 ເນາະ ປະມານນີ້ແຫຼະ ຫຼືວ່າແມັດ 5 ຄູນ 2 ແມັດເນາະ ແບບຊີ້ເນາະ. ແຕ່ວ່າທາງລາວເຮົາ ທາງປະຊາຊົນລາວເຮົາ ສ່ວນຫຼາຍເຂົາເຈົ້າເຮັດສວນກ້ວຍຄືຢູ່ເຂດນອກນີ້ເນາະ ແບບຊີ້ໝົດ ເຂົາເຈົ້າປູກເນາະ ຈະປູກແບບຊີ້ໝົດ ເຂົາເຈົ້າຈະບໍ່ປູກ ເພາະວ່າເຮົາບໍ່ໄດ້ໃຊ້ຕົ້ນທຶນຫຍັງປູກແບບຊີ້ເນາະ ເຮົາບໍ່ໄດ້ໃຊ້ຕົ້ນທຶນຫຍັງ ເຮົາບໍ່ໄດ້ໃຊ້ຕົ້ນທຶນຫຍັງ ເຮົາປ່ອຍໃຫ້ທຳມະຊາດເປັນຜູ້ດູແລເລີຍໂຕນີ້ເນາະ. ມີແຕ່ຊ່ວງລະດູຝົນແຫຼະ ເຮົາຕັດຫຍ້າ ຕັດຫຍ້າອອກ ແລ້ວກໍຕັດແຕ່ງກິ່ງເນາະ ຕັດແຕ່ງເຮົາກໍຍັງຊິຈົ່ງຊຸມ ເຂົາເອີ້ນຊຸມໜຶ່ງເນາະ ນີ້ຊຸມໜຶ່ງນີ້ ເຮົາຈະຈົ່ງເປັນສາມຕົ້ນຕ່ຳສຸດເນາະ ບາງເຈົ້າເຂົາເຈົ້າຈົ່ງຮອດສີ່ຮອດຫ້າຕົ້ນກໍມີ ແຕ່ສຳລັບສວນລຸງສີ ລຸງສີກໍຈະບໍ່ຈົ່ງຫຼາຍ ເພາະວ່າເຮົາບໍ່ໄດ້ໃສ່ປຸ໋ຍ ບໍ່ໃສ່ຝຸ່ນເນາະ ເຮົາຈະບໍ່ຈົ່ງຫຼາຍ ເພາະວ່າຈົ່ງຫຼາຍໝາກມັນຈະບໍ່ງາມພີ່ນ້ອງ. ແຕ່ວ່າຊ່ວງລະດູຝົນນີ້ ມັນກໍຈະງາມແດ່ ເພາະວ່າມັນມີນ້ຳເນາະ ມັນມີນ້ຳ. ອັນນີ້ກ້ວຍລະດູແລ້ງເນາະ ມັນກໍຈະເປັນແບບຊີ້ ໝາກມັນຈະບໍ່ເບັ່ງ. ຄລິບໂຕນີ້ເນາະ ເປັນແນວທາງໃຫ້ຜູ້ໃດທີ່ຢາກປູກກ້ວຍເນາະ ຫຼືວ່າຜູ້ທີ່ປູກແລ້ວ ຫຼືຜູ້ສົນໃຈ ຜູ້ທີ່ຢາກປູກເນາະ ໃຫ້ເນັ້ນວ່າໄລຍະຫ່າງຕ່ຳສຸດ 6 ແມັດເນາະພີ່ນ້ອງ ພໍດີງາມເນາະ ຄືແບບຊີ້ 6 ແມັດເນາະ ນີ້ 6 ແມັດເນາະ ນີ້ 6 ແມັດ ມັນກໍຍັງຊິຕິດ ເຫັນບໍ່ ມັນກໍຍັງຕິດນີ້ ໃບແບບຊີ້ ເຫັນບໍ່ ນີ້ໝາກມັນກໍງາມຢູ່ເນາະ. 6 ແມັດນີ້ ເຫັນບໍ່ ເພື່ອແສງໃຫ້ມັນ ເພື່ອແສງແດດເນາະ ເພື່ອສ່ອງເຖິງຕົ້ນ ລຳຕົ້ນແບບຊີ້ເນາະ ຍາມລະດູຝົນເນາະ ເພາະວ່າມັນຈະເປັນການບໍ່ໃຫ້ຕົ້ນກ້ວຍຕິດພະຍາດ ຫຼື ເຊື້ອລາຫຍັງຕ່າງໆເນາະ. ນີ້ ເຫັນບໍ່ ຊ່ວງລະດູຝົນມັນຈະຫົດແບບຊີ້ ສອງມາເຮົາກໍຕ້ອງໄດ້ອະນາໄມ ອະນາໄມເນາະ ແລະ ລຸງສີຈະເຮັດອີກຄລິບທີສອງໃນການອະນາໄມກ້ວຍເນາະ. ອັນນີ້ແມ່ນເວົ້າເລື່ອງແນວທາງຜູ້ທີ່ຈະປູກກ້ວຍ ແລ້ວກະປູກຢູ່ບ້ານເຮົາເນາະ ຢູ່ບ້ານເຮົາ ແລ້ວເຂົາຈະປູກ ນິຍົມປູກແບບຊີ້ ປະຊາຊົນເນາະ. ອັນນີ້ແມ່ນໃຊ້ຕົ້ນທຶນທີ່ວ່າ ໜຶ່ງກໍຄືເຮົາປູກ ຕອນເຮົາປູກເນາະ ເອົາໜໍ່ກ້ວຍໄປປູກ ໜໍ່ກ້ວຍມາປູກ ປູກປຶບ ຕັດຫຍ້າເນາະ ຕັດຫຍ້າແລ້ວກໍລໍຂາຍເລີຍ ຈົນຮອດອາຍຸກ້ວຍ 1 ປີ ແລ້ວກໍໄດ້ຂາຍ ຂາຍກໍມີແຕ່ອະນາໄມ ອະນາໄມຕັດຫຍ້າ ຄືນ້ຳກັບປຸ໋ຍແລ້ວແມ່ນປ່ອຍຕາມທຳມະຊາດເລີຍ. ອັນນີ້ເນາະ ປະຊາຊົນເຂົາເຈົ້າຊິປູກແບບຊີ້ເນາະ ແຕ່ວ່າເຂົາປູກຂາຍແຫຼະເນາະ ລຸງສີ ຄືລຸງສີກໍປູກຂາຍແຫຼະເນາະ ມັນປູກຂາຍແຫຼະ ແຕ່ວ່າເຮົາບໍ່ມີຕົ້ນທຶນທີ່ໄປໃສ່ສະປຣິງເກີ ໃສ່ປຸ໋ຍຫຍັງເນາະ ເພາະວ່າລາຄາ ມັນເວົ້າເລື່ອງລາຄາ ມັນຕອບໂຈດບໍ່ໄດ້ເນາະ ມັນຕອບໂຈດບໍ່ໄດ້ ບໍ່ມີຕະຫຼາດທີ່ຈະຮອງຮັບ ຊື້ນຳເຮົາໃນລາຄາທີ່ມັນສົມຄວນໄດ້ ຄັນຊິເວົ້າເນາະ ມັນເຮັດບໍ່ໄດ້ ຄືບ້ານ ຄືຢູ່ໄທຍອມຮັບ ບໍ່ແມ່ນຍອງເນາະ ເຂົາເຈົ້າຈະມີສິນຄ້າສາມາດສົ່ງອອກໄດ້ ມັນຈະມີພໍ່ຄ້າທີ່ເຂົາສາມາດ ບາງທ່ານກໍເຊັນສັນຍາໄປເນາະ ເຊັນສັນຍາທີ່ຈະຮັບຊື້ກ້ວຍ. ແທ້ຈິງມັນດີເດ້ ຄືກ້ວຍປະຊາຊົນນີ້ ຄືແບບຊີ້ ກ້ວຍເປັນກ້ວຍອັນ ກ້ວຍເຂົາເອີ້ນທຳມະຊາດເນາະ ທີ່ວ່າປອດສານ ຄືແບບຊີ້ ເຂົາເຈົ້າບໍ່ໄດ້ໃສ່ປຸ໋ຍຫຍັງເນາະ ມັນໜ້າຈະດີ ລາຄາມັນໜ້າຈະສູງ ບັດມັນກັບກັນກັບລາຄາ ຄືລາຄາຖືກທີ່ສຸດເນາະ ກິໂລລະ 1200 ນີ້ ເຈົ້າຄິດ 1200 ເນາະ ອັນປູກຫຼາຍກໍພໍໄດ້ຕັດຫຍ້າ ຊື້ນ້ຳມັນຕັດຫຍ້າເນາະ ອັນຍາມກ້ວຍຂຶ້ນກໍຍັງມີແຕ່ກຸດຈີນກຸດຫວຽດເນາະ ແລ້ວກ້ວຍພໍມັນຂຶ້ນຊ່ວງນັ້ນ ກາຍນັ້ນກໍຄືຍາມນີ້ມັນກໍຈະບໍ່ຂຶ້ນ. ຄັນເຮົາໄປໃສ່ທີ່ວ່າປຸ໋ຍເລັ່ງລະບົບນ້ຳມາຫຍັງ ເຮົາຈະຫຼຸບທຶນຫຼາຍເນາະ ຂະໜາດວ່າເຮົາປູກອາໄສທຳມະຊາດເລີຍນີ້ເນາະ ເຮົາກໍຍັງວ່າຫຼຸບເດ້ ຂາຍແຕ່ລະເທື່ອມັນພໍໄດ້ຊື້ນ້ຳມັນຊື່ໆເດ້ພີ່ນ້ອງເນາະ. ເພາະສະນັ້ນກໍຕ້ອງໄດ້ເບິ່ງຕະຫຼາດ ຄືຕະຫຼາດຂອງເຮົາມັນເວົ້າຕະຫຼາດພໍ່ຄ້າ ເປັນຕົງໂຊເຂົາເອີ້ນເນາະ ພໍ່ຄ້າ ຄືເຮົາເປັນຜູ້ຜະລິດຊາວສວນນີ້ ພໍ່ຄ້າມາຊື້ນຳເຮົາ ພໍ່ຄ້າຂາຍຕໍ່ໃຫ້ພໍ່ຄ້າ ພໍ່ຄ້າສົ່ງຕໍ່ໃຫ້ພໍ່ຄ້າ ມັນສາມສີ່ພໍ່ຄ້າຕົງໂຊເນາະ ມັນແບບນັ້ນ. ແທ້ຈິງຫຼາຍບໍ່ ກ້ວຍຫຼາຍເນາະ ແຕ່ບໍ່ມີຜູ້ທີ່ມາສະໜັບສະໜູນເນາະ ຕັ້ງກຸ່ມບໍ່ ສາມາດສົ່ງໃຫ້ບໍລິສັດນັ້ນບໍລິສັດນີ້ມາຜະລິດເປັນສິນຄ້າເນາະ ແປຮູບ ເອີ້ນແປຮູບພາຍໃນບ້ານເຮົາກໍຍັງບໍ່ມີເນາະ ມີກໍເລັກໆນ້ອຍໆ ແມ່ຄ້າທີ່ວ່າເຂົາເຈົ້າເຮັດກ້ວຍທອດກ້ວຍຈືນຫຍັງເນາະ ມັນຈຳນວນໜ້ອຍເທົ່ານັ້ນເນາະ ເຮົາບໍ່ສາມາດສົ່ງຫຼາຍ ເຂົາເຈົ້າກໍບໍ່ຮັບເນາະ. ແທ້ຈິງມັນກໍດີແຫຼະ ປູກທຳມະຊາດແບບຊີ້ ເພາະສະນັ້ນ ທີ່ຊິປູກກ້ວຍເນາະ ກໍຕ້ອງເບິ່ງເນາະ ວ່າພື້ນທີ່ເຮົາມັນກວ້າງມັນແຄບບໍ່ ຄັນພື້ນທີ່ເຮົາແຄບ ເຮົາຈະຕ້ອງປູກຈັກແມັດຄູນຈັກແມັດເນາະ 5 ແມັດຄູນ 5 ແມັດເນາະ 5 ແມັດຄູນ 5 ແມັດກໍເໝາະສົມແລ້ວ ຫຼືວ່າ 4 ແມັດ 4 ແມັດຄູນ 4 ແມັດ ຢາກຖີ່ເດ້ພີ່ນ້ອງເອີຍ. ຂະໜາດມາເບິ່ງນີ້ 6 ແມັດຫ້ານີ້ ມັນກໍຍັງຖີ່ເນາະ ແຕ່ເຮົາກໍຕ້ອງໄດ້ຫຼຸດຈຳນວນກ້ວຍ ຫຼຸດແບບໃດ ຄວາມໝາຍວ່າ ຖ້າເຮົາປູກໄລຍະຖີ່ເນາະ ເຮົາກໍຈະຫຼຸດຕົ້ນແບບຊີ້ ເຮົາບໍ່ຈົ່ງຫຼາຍ ຄວາມໝາຍເນາະ ເຮົາຈະຕ້ອງໄດ້ຕັດອະນາໄມຕະຫຼອດເດ້ ເພື່ອຫຼີກລ່ຽງບໍ່ໃຫ້ກ້ວຍນີ້ມັນໄປຕິດກັນແບບຊີ້ເນາະ. ຢາກໃຫ້ແສງແດດມັນສ່ອງເຖິງເນາະ ໄດ້ຮັບແສງແດດເນາະ ເພາະສະນັ້ນເນາະ ບໍ່ໃຫ້ມັນຕິດເນາະ. ຄືກ້ວຍນີ້ ເຮົາປູກທຳອິດ ໂຫ ໄລຍະຫ່າງແບບຊີ້ເນາະ ປີ ປີທີສອງ ປີທີສາມ ປີທີສາມແບບຊີ້ມັນກໍເລີ່ມແລ້ວແຫຼະ. ເພາະກ້ວຍມັນຈາກແຕ່ຈຸດກາງ ມັນຈະຂະຫຍາຍ ຂະຫຍາຍໄປ 2-3 ເມັດ 4 ເມັດພຸ້ນ ຂະຫຍາຍອອກເລື້ອຍໆເດ້. ເພາະສະນັ້ນເຮົາກໍຕ້ອງໄດ້ສຶກສາຈຸດນີ້ເນາະ. ອັນນີ້ເປັນຊ່ວງລະດູຝົນ ຄືເດືອນ 6 ນີ້ເນາະ ລຸງສີຕັດຫຍ້າ ຕັດຫຍ້າສວນກ້ວຍ. ຫຼັງຈາກຕັດຫຍ້າແລ້ວກໍຊິໄດ້ອະນາໄມໜໍ່ກ້ວຍເນາະ ເທົ່າໃດພໍຕັດອອກ ເທົ່າໃດພໍຈົ່ງ ຄືແບບຊີ້ເຫັນລຸງສີຕັດ ຕັດຕົ້ນແມ່ອອກ ໂຕນີ້ກໍຕ້ອງໄດ້ຕັດອອກ. ໂຕທາງກາງລະແມ່ນເຮົາຕັດອອກ ໂຕທາງກາງຕັດອອກ. ແລ້ວລຸງສີຈະເຮັດຄລິບອີກເທື່ອໜຶ່ງເນາະ ເວລາເຮົາຊິຈົ່ງແບບໃດເນາະ ເຮົາຄວນຈົ່ງຈັກຕົ້ນເນາະ ເພື່ອມັນສົມບູນໃນ ມັນເໝາະ. ເຮົາກໍຕ້ອງມາເບິ່ງອີກວ່າຝຸ່ນ ເຮົາມີຝຸ່ນໃສ່ບໍ່ ເຮົາປູກທຳມະຊາດບໍ່ ດິນເຮົາງາມບໍ່ ເຮົາຄວນຫາຊິຈົ່ງແນວໃດເນາະ ຈັກຕົ້ນ ຄືແບບຊີ້ເຫັນບໍ່ ມັນກໍງາມຢູ່ ແຕ່ຕົ້ນທີ່ຈະຍາດອາຫານ ໜຶ່ງ ສອງ ສາມ ສີ່ຕົ້ນ ຄືສີ່ຕົ້ນພຸ້ນເຮົາຈົ່ງ. ນີ້ເຮົາບໍ່ໄດ້ອະນາໄມນະ ນອກຈາກສີ່ຕົ້ນມັນກໍຈະມີຕົ້ນນ້ອຍແບບຊີ້ ເຈົ້າກໍຕ້ອງໄດ້ຕັດອອກນະ. ສາມ ສູງສຸດສີ່ຕົ້ນເນາະ ເຮົາຈົ່ງສີ່ຕົ້ນນີ້ ຄວາມໝາຍວ່າສີ່ຕົ້ນທີ່ມັນໃຫຍ່ສ່ຳກັນເນາະ ເວລາມັນໃຫຍ່ເນາະ ມັນກໍມີຈຸດດີຈຸດເສຍ ມັນບໍ່ແມ່ນວ່າຈຸດເສຍໝົດ. ເຮົາຈົ່ງສີ່ຕົ້ນ ຄືເຮົາຕັດບາດດຽວເຮົາໄດ້ຮອດສອງເຄືອໃນເງົາ ໃນຊຸມໜຶ່ງເນາະ ໄດ້ຮອດສອງເຄືອ ສາມເຄືອກໍມີ. ເດ ເຮົາຕັດໄປກໍຍັງມີອີກເນາະ. ຖ້າເຮົາຈົ່ງ ສົມມຸດວ່າສອງຕົ້ນ ຫຼື ຕົ້ນດຽວ ເຮົາຕັດແລ້ວກໍແລ້ວ ເພື່ອໂຕນີ້ໃຫຍ່ມາ ເຮົາຈະໄດ້ກ້ວຍ ເຮົາຈະໄດ້ກ້ວຍບໍ່ຫຼາຍ. ອັນນີ້ກໍເພື່ອເປັນແນວທາງເດີ ຜູ້ທີ່ຈະເຮັດສວນກ້ວຍເນາະ. ເອົາ ຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊເນາະພີ່ນ້ອງ ກົດຕິດຕາມລຸງສີ ເພື່ອເປັນແນວທາງ ເພື່ອເປັນກຳລັງໃຈໃຫ້ເນາະ. ບາຍບາຍ ພົບກັນໃໝ່ໃນຄລິບໜ້າເດີ ໃຈ.